ກາບສະບາຍດີເນາະ ແມ່ເອັຟຊີ ທັງຝັ່ງລາວຝັ່ງໄທເນາະ ທັງຕ່າງປະເທດ. ມື້ນີ້ກະມາພົບມາພໍ້ກັບນ້ອງທົງ ພໍດີທາງນ້ອງທົງກະໄປຮັບເຄື່ອງມາ ພໍ່ແມ່ພີ່ນ້ອງ. ຕອນນີ້ກະ ອັນນີ້ເຄື່ອງທີ່ຍາຍສາມເພິ່ນຝາກມາເນາະ ສອງກ່ອງ ພໍ່ແມ່ພີ່ນ້ອງ. ອັນນີ້ໂສ້ຈັກທີ່ນ້ອງທົງຊື້ກັບດາບເນາະ ດາບມັນຄົດແລ້ວ ແຕ່ວ່າຈັກນະ ສະບາຍດີເດີ ທາງນ້ອງທົງໄປປະໄວ້ໃນເຕົາຖ່ານເນາະ ຝາກໄວ້ຢູ່ຫັ້ນ ເພາະວ່າຖືໄປຖືມາກໍມັນຍາກເນາະ ພໍ່ແມ່ພີ່ນ້ອງ. ຄາເຄື່ອງອັນນີ້ແດ່ ພໍດີເອົາໄປໄວ້ຢູ່ເຕົາຖ່ານ ຝາກໄວ້ເຮືອນແມ່ເຖົ້າ. ຈັກນີ້ເຮົາຂອງໄທເລີຍເນາະ ດາບຈັກ ໂສ້ຈັກກໍຂອງໄທ ພໍ່ແມ່ພີ່ນ້ອງ ດາບກໍຂອງໄທ ລວມເບິດເປັນ 700 ສອງຢ່າງ ສອງຫຼັກ ສອງຢ່າງ 700 ເນາະ ໄອ້ທົງ. ແມ່ນ ມາແກະເຄື່ອງ ອັນນີ້ເຂົາຈະຝາກມາໃຫ້ເນາະ ແກະເລີຍບໍ່ ໄອ້ທົງ? ອັນນີ້ກໍຂອງໄທຢ່າງດີເລີຍ. ແກະເລີຍບໍ່? ຮະ ແກະເລີຍກໍໄດ້. ເບິ່ງກ່ອນວ່າມີຫຍັງແດ່. ເພິ່ນເອົາເງິນໃສ່ໄວ້ທາງໃນ 200 ອັນນີ້ 100 ນີ້ 100. ເອົາ ລຸ້ນກ່ອນ ຍັງບໍ່ຮູ້ວ່າອີ່ຫຍັງເປັນອີ່ຫຍັງເນາະ ກະລຸ້ນເບິ່ງນຳກັນກ່ອນເນາະ ບໍ່ຟ້າວເວົ້າໄປກ່ອນເນາະ. ໂອ້ຍ ອັນນີ້ນ້ຳຢາລ້າງຜັກນີ້ ນ້ຳຢາລ້າງຜັກບໍ່? ໂອ້ຍ ໂອ້ຍ ສອງຖົງ ນີ້ ໃບເທົ່າໃດເບິ່ງດູ? 100. 100. ໂດຍ ໂດຍ ນີ້ຍາຍເພິ່ນຝາກມາໃຫ້. ອັນນີ້ກໍເພິ່ນ ໃຫ້ຄ່າເຄື່ອງ ຄ່າຝາກເຄື່ອງ ແຕ່ວ່າທາງນ້ອງທົງຈ່າຍກ່ອນແລ້ວ. ໂດຍ ເພາະວ່າເງິນຢູ່ໃນກ່ອງເຮົາບໍ່ໄດ້ເລີຍເນາະ. ຕອນແລກເພິ່ນສົ່ງໃຫ້ທາງສາວບຸນລາວ ເປັນຜູ້ເອົາມາໃຫ້ນ້ອງທົງເນາະ ແຕ່ວ່າບໍ່ຮອດເຊໂນເນາະ ທາງນ້ອງທົງເລີຍໄປຮັບເອົາເອງຢູ່ ຢູ່ໃນເມືອງ ຢູ່ໃນເມືອງພຸ້ນ ແຄມຂອງພຸ້ນເນາະ. ແມ່ນ ຈັກຄືວ່າເພິ່ນສົ່ງມາດົນແລ້ວ ຈັກເປັນຈັ່ງໃດເນາະ. ຂະໜົມນີ້ຈັກວ່າເສຍເລີຍເນາະ ຈັກວ່າເສຍແລ້ວບໍ່ ຫຼືວ່າຈັ່ງໃດເນາະ ເບິ່ງນຳກັນເລີຍ. ວ້າວ ຂ້ອຍເລີຍ ໂອ້ ຂະໜົມອັນນີ້ ເດ້ ເງິນມີ 100 ຕົວນີ້ກໍ ໄອ້ທົງໄດ້ແຕ່ແນມ ບໍ່ໄດ້ຈັກດອກ ໄດ້ແຕ່ແນມເງິນ. ວ້າວ ເບິ່ງ ທົດສອບເບິ່ງກ່ອນ ທົດສອບເບິ່ງກ່ອນ. ນີ້ ຕົວນີ້ທົງນີ້ ທົດສອບຕົວນີ້. ຂະໜົມຫຼາຍແຮງ ຍາຍເພິ່ນຝາກມາ. ໂອ້ ຍັງບໍ່ໄດ້ເສຍ ເຂົາເອົາແປ້ງປົກໜ້າມັນ. ເອົາ ຕົວນີ້ພັດບໍ່ໄດ້ມີແນວອັດເນາະ ຢ່າມາເບິ່ງຕົວນີ້. ວ້າວ ຄືກັນເບິດ ຄືກັນເບິດເລີຍ. ໂດຍ ຕົວມີໃຈບໍ່ເພິ່ນວ່າ. ໂດຍ ເບິ່ງ ຂ້ອຍຊິເອົາຕົວຊັອກໂກແລັດເອົາ ຂ້ອຍຊິເອົາຕົວຊັອກໂກແລັດ ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນເນາະ. ເອີ ຄືກັນເບິດອັນນີ້ ຄືກັນເບິດ ອັນນີ້ເບິດ. ໂອ້ ຄືກັນ ແຕ່ວ່າມັນຄົນລະ ຊີມເບິ່ງ ລົດ ເພິ່ນບອກໃຫ້ຊີມເບິ່ງກ່ອນ ຊິເອົາໄປໃຫ້ເດັກກິນ. ມັນຄົນລະລົດຊາດ ຄົນລະລົດ. ໂດຍ ໂອ້ ແຊບບໍ່? ນີ້ເນາະ ມີຖ້ວຍຢ່າງດີ ຖ້ວຍນ້ອຍ ເອົາລອງຊີມນະ. ເປັນຈັ່ງໃດ ເສຍແລ້ວບໍ່ ຫຼືວ່າຍັງ? ບໍ່ເສຍງ່າຍ. ແຊບບໍ່? ແຊບ. ຄືບາງຄົນລະຖົງເລີຍ ບໍ່ ຊີມເລີຍ. ເອົາຄົນນີ້ເນາະ. ທັງເບິດມີຈັກຖົງວະ? ສອງ ຫ້າ ຫົກ ເຈັດ. ເອົາ ເຮົາກະເອົາໄວ້ສອງລົດ ຫຼືວ່າເອົາໄປ ສີ່ລົດ ມັນຄົນລະລົດຊາດ. ເອົາຕົວນີ້ໄວ້ ຕົວນີ້ ຮະ ເອົາຕົວນີ້ໄວ້ກໍໄດ້. ນີ້ມັນກໍມີສີ່ ເຮົາເອົາໄປສາມອັນນີ້. ໄດຟູກຸ ໄດຟູກຸ. ເພິ່ນເອົາມາ ເພິ່ນບອກໃຫ້ແບ່ງກັນເນາະ ແມ່ຊີ ທາງຍາຍສາມເພິ່ນຝາກຂອງມາໃຫ້. ດຽວທາງນ້ອງທົງກໍຊິໄດ້ເອົາໄປໃຫ້ນ້ອງນຳເນາະ. ໂດຍ ເພິ່ນ ຊຸມເຮົາກິນບໍ່ເບິດກໍເອົາໄປໃຫ້ເພິ່ນ ເທື່ອລະເລັກເທື່ອລະນ້ອຍເນາະ. ແມ່ນ ເອົາເຂົ້າຕູ້ເຢັນໄວ້ເພິ່ນກໍ ເພິ່ນມານີ້ເພິ່ນກໍຍັງຊິໄດ້ກິນນຳຢູ່ແລ້ວແຫຼະ. ໂດຍ ດຽວທາງນ້ອງທົງກໍຊິເອົາເຄື່ອງໄປໃຫ້ທາງນ້ອງໆກ່ອນເນາະ. ໂດຍ ຕອນນີ້ກໍໄດ້ເຄື່ອງແລ້ວເດີ ທາງຍາຍສາມເນາະ. ອັນນີ້ກໍເປັນເງິນທີ່ເພິ່ນໃສ່ມາ ເປັນກ່ອງລະ 100 ກ່ອງລະ 100. ແມ່ນ. ເຮົາເອົາເງິນເຮົາຈ່າຍກ່ອນ ແລ້ວກະອັນນີ້ເພິ່ນກະໃຫ້ຄ່າເຄື່ອງ ແຕ່ກະເປັນຂອງເຮົາໂຕນີ້ກະ ເພາະວ່າເຮົາເອົາເງິນເຮົາຈ່າຍກ່ອນ. ໂດຍ ເອົາ ໂອເຄເນາະ ທາງນ້ອງທົງກະ ຊິໄດ້ໄປເຮືອນແມ່ທາງອ້າຍທົງແລ້ວ. ຈັກໜ້ອຍກະຊິໄດ້ໄປເຮືອນທາງແມ່ເນາະ ກະຂອບຄຸນ ຂອບຄຸນທາງຍາຍຊຳເພິ່ນເນາະ ທີ່ຝາກເຄື່ອງຝາກຂອງ ແລ້ວກະຝາກປຸ໋ຍຫຍັງມາໃຫ້ເນາະ ກະຂອບຄຸນ ຂອບຄຸນທາງຍາຍເພິ່ນ ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໆໄປເນາະ. ໂດຍ ສາທຸເນາະ. ໂດຍ. ເອົາ ນ້ອງສາກະບໍ່ເອົາຈັກໜ້ອຍນະບໍ່? ເອີ້ນຂ້ອຍເອີ້ນຢູ່ໄດ້ລະ ເອີ້ນຍາຍເນາະ. ເອີ້ນຍາຍ. ກະຂອບຄຸນ ຂອບຄຸນທາງຍາຍຊຳເພິ່ນເນາະ ທີ່ຝາກຂະໜົມມາໃຫ້ທາງນ້ອງສາ ແລ້ວກະທາງເດັກໆເພິ່ນເນາະ ເຂົາຝາກປຸ໋ຍມາໃຫ້ທາງນ້ອງສາປູກຜັກ ກະຂໍໃຫ້ແມ່ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສມາໃສກະຂໍໃຫ້ເພິ່ນປອດໄພເດີ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ. ໄປ ບາດນີ້ເນາະ ທ່ານຜູ້ຊົມກະຊິໄປ ອັນນີ້ກະເອົາໄວ້ແຫຼະ ອັນດາບຈັກນີ້ເອົາໄວ້ໃນເຮືອນກ່ອນເນາະ. ໂດຍ. ບັດຊິໄປຕັດຈັ່ງອັນນັ້ນ ເອົາໃສ່ເນາະ. ຈັ່ງເອົາໄປໃສ່ຈັກຢູ່ໃນເຕົາຖ່ານ ພໍ່ແມ່ພີ່ນ້ອງ. ໄປ ບາດນີ້ ເດີນທາງໄປເລີຍເນາະ ບາດນີ້ຫາຖົງມາໃສ່ນ້ອງສາ. ໂດຍ. ທາງນ້ອງທົງເອົາໄປໃຫ້ນ້ອງສີ່ກ່ອງ ທາງນ້ອງທົງເອົາໄວ້ຢູ່ໃນເຮືອນສາມກ່ອງເນາະ. ເພາະວ່າທາງນ້ອງໆເພິ່ນກໍຍັງຊິມາເຮືອນຢູ່ເນາະ. ແມ່ນ ບາງເທື່ອນ້ອງໆເພິ່ນກໍມາກິນຢູ່ພີ້. ຮະ? ໂອ້ຍ ເຄີຍເນາະ ເພິ່ນກຳລັງຊິເກັບຂະໜົມໃສ່ຖົງມາ ໃສ່ຖົງ. ເອົາ ດຽວລຽນດີໆກ່ອນ. ເອົາໄປຢູ່ຕົງກ່ອນ. ດຽວເອົາດາບຈັກໄວ້ກ່ອນເນາະ. ອັນນັ້ນປຸ໋ຍນີ້ກໍເອົາເຂົ້າໄປໄວ້ປຸ໋ຍ. ໂດຍ. ຕອນນີ້ກຳລັງຊິໄປເຮືອນທາງແມ່ເພິ່ນນີ້ເລີຍ ຂະໜົມເອົາໄປໃຫ້ທາງເດັກໆເພິ່ນເນາະ. ຈັກທ່ານແມ່ເພິ່ນໄໝ້ຮອດໃສແລ້ວ ຊິໄປເບິ່ງກ່ອນເດີ. ໂອ້ ທາງອ້າຍທົງເພິ່ນກຳລັງຂັບລົດອອກມາຢູ່ພຸ້ນເລີຍ. ຕອນນີ້ກຳລັງຊິອອກຮອດທາງແດງແລ້ວ. ທາງໄປບ້ານທາດ ແມ່ເພິ່ນເນາະ ເດີ. ໄປເລີຍ ຕອນນີ້ກຳລັງຊິໄປເຮືອນທາງນ້ອງແຫຼເພິ່ນເນາະ. ເອົາ ບາດນີ້ ຕອນນີ້ກໍຮອດທາງເຂົ້າເຮືອນນ້ອງແຫຼເພິ່ນເນາະ. ສີມັນມືດແດ່ ເຂົ້າກັບແສງແດດ. ເອົາ ຕອນນີ້ກໍຮອດເຮືອນແມ່ແລ້ວເນາະ. ພໍດີທາງແມ່ເພິ່ນກໍພໍດີເອົານ້ຳໄປ ຫົດຖ່ານພໍດີເນາະ ພໍ່ແມ່ພີ່ນ້ອງ. ເອົາ ສະບາຍດີແມ່. ສະບາຍດີ. ສະບາຍດີນ້ອງລິນ. ສະບາຍດີນ້ອງຖິງໂທຍກັບນ້ອງດີ. ນ້ອງລະນ້ອຍໄປໃສຊະ? ບໍ່ຮູ້. ໄປກ່ອນ. ໄປກ່ອນເລີຍ. ປະ ບາດນີ້ ນ້ອງຖິງໂທຍ ຢູ່ ມາຢູ່ນຳແມ່ໄວ້. ໄປ ບາດນີ້ເນາະ. ໂອ້ ຕອນນີ້ກະນ້ອງລິນກຳລັງຍູ້ລໍ້ໄປຫົດຖ່ານເນາະ ພໍ່ແມ່ພີ່ນ້ອງເນາະ ຍູ້ລໍ້ນ້ຳ. ເອົ້າ ຄືບໍ່ຍູ້ນ້ອງດີ ໄປຍູ້ນຳກັນໄວໆ. ລະວັງມັນຂວ້ຳເດີ ລະວັງຂວ້ຳອີກເດີບັດນີ້. ໂອ້ ອ່ະ ຕອນນີ້ກະມາຮອດເຕົາຖ່ານແລ້ວ. ເຕົາຖ່ານ ເຕົາຖ່ານນີ້ແມ່ນະ ໃກ້ຊິໄໝ້ເບິດແລ້ວເດ້ນີ້ນະ ຜູ້ມັນຮອດພຸ້ນເລີຍ. ນ້ອງລິນຍັງເມືອເອົາບົວຢູ່ ນ້ອງລິນຍັງເມືອເອົາບົວຢູ່ເນາະ. ບໍ່ໄດ້ເອົາບົວ ຕອນມາພັດບໍ່ໄດ້ເອົາບົວມາ. ຂ້ອຍເຫັນຢູ່ ຂ້ອຍອັນນັ້ນຄິດວ່າຊິເອົາ ໂອ້ ສາດຂຶ້ນໃສ່. ເອົາ ເອົາ ຂຶ້ນຫຼາຍ ຂຶ້ນໄປນັ້ນໄດ້ເສີຍບໍ່ນັ້ນນະ. ດີໆເດີ ອັນນີ້ນະ. ໂອ້ ແຕ່ພີ່ໄປແລ້ວວະ ຫົດແຕ່ພຸ້ນລົງມາພີ້ກໍໄດ້ ຊິເປັນຫຍັງ. ມັນຢຽບໄປນະ ມັນຊິບໍ່ຫຼຸບລົງບໍ່? ເອົ້າ ຂຶ້ນໄດ້ເສີຍ. ໄດ້. ເຕົາຖ່ານຂອງແທ້ອີ່ຫຼີນີ້ ຂຶ້ນໄດ້ເສີຍເນາະ. ດີໆ ລົງມາແມ່ ຂຶ້ນຫຼາຍຄົນ ຊຸມນັ້ນມັນຫຼຸບລົງຫະ. ໂອ້ ຫົດແຕ່ຫົວລົງມາເລີຍບໍ່ນະ. ອ່ະ ມັນກໍ ໂອ້ ແຕ່ມັນບໍ່ໄດ້ ມັນ ມັນເຈື່ອນລົງ ເຈື່ອນລົງໄປຖົມ. ລຸ້ນຂຶ້ນເລີຍເນາະ ຄັນວ່າຂີ້ເລື່ອຍນີ້ຂຶ້ນບໍ່ໄດ້ແລ້ວ. ນ້ອງດີ ລົງມາຈາກຫັ້ນນະ ດຽວອັນນ້ຳມັນອັນນັ້ນຊິຫັກມານັ່ງຄັນເຮົາ. ຕົກໃຈເບິດເລີຍເນາະ ມື້ກີ້ນີ້ ທາງນ້ອງລິນເພິ່ນຂຶ້ນ ພໍ່ແມ່ພີ່ນ້ອງ ຊິໄດ້ບໍ່? ບາດມັນໂຫຼລົງເດ້ເນາະ ຊິບໍ່ເປັນຫຍັງບໍ່? ມັນແໜ້ນຄັກເລີຍ ອາດຈະໄດ້ຢູ່ເນາະ ຂຶ້ນກໍໄດ້. ຍັງຄັກນີ້ນະ. ຄັນຊິລຸກໍບໍ່ລຸງ່າຍໆດອກ ຄັນວ່າຄົນຂຶ້ນກໍຍັງໄດ້ເລີຍ. ຈີບມັນໃສ່ຄັກ ຊ້ອນຄັກເລີຍ. ນັ່ງສາດກໍໄດ້ທຸກ ນັ່ງເບິ່ງສາດເກົ່າ. ພໍບາດນີ້ ພໍແລ້ວ. ພໍບໍ່ສ່ຳນີ້? ຢູ່ມັນທົ່ວເລີຍ. ໂອ້ ຫົດຈົນຮອດພີ້ເລີຍບໍ່ນ້ອງລິນນະ? ໝ່ອງນີ້ມັນໄໝ້ແລ້ວກໍບໍ່ຕ້ອງຫົດ ຜູ້ໄປຫົດພຸ້ນ. ໝ່ອງມັນຊິລຸພຸ້ນແຫຼະ ຊິມາຫົດໝ່ອງນີ້ ມັນກໍບໍ່ລຸແລ້ວ ເພາະວ່າມັນໄໝ້ໄປເບິດແລ້ວເນາະ. ພໍແລ້ວ. ດຽວ ມັນໄວ້ເຈາະຮູມາ. ເອົາໄວ້ອັນຫົດນ້ຳເຈາະຮູ. ມັນບໍ່ໄໝ້. ດຽວພາແມ່ FC ເລາະເບິ່ງເຕົາແມ່ເນາະ. ຂຶ້ນຢຽບຍັງໄດ້ ພໍ່ແມ່ພີ່ນ້ອງ. ບໍ່ທຳມະດາເລີຍເຕົາຖ່ານຂອງແມ່ ຂຶ້ນຢຽບຍັງໄດ້. ໂອ້ ໝ່ອງນີ້ຍັງບໍ່ໄໝ້ປານໃດເນາະ. ໝ່ອງນີ້ຍັງແບບ ຍັງເປັນຟືນຢູ່ເລີຍໝ່ອງນີ້ນະ. ຂຶ້ນຢຽບຍັງໄດ້ເລີຍ. ເອົາ ບາດນີ້ ດີລະ ເອົາຂະໜົມມາໃຫ້ທາງນ້ອງໆເພິ່ນເນາະ ພໍ່ແມ່ພີ່ນ້ອງ. ນ້ອງທິງໂທຍ ໂອ້ ນ້ອງທິງໂທຍເພິ່ນກະ ທາງຍາຍຊຳເພິ່ນຝາກຂະໜົມມາໃຫ້ທາງນ້ອງທິງໂທຍກິນນຳກັນຫັ້ນແຫຼະເນາະ. ເອົາໃຫ້ທາງແມ່ເພິ່ນຊີມກິນເລີຍເນາະ. ແມ່ນ ເອົາໃຫ້ຊີມກິນເລີຍ. ຄັນກິນບໍ່ເບິດເອົາໄວ້ກິນຫຼາຍມື້ກໍແມ່ນ ກິນຕົວນີ້ກໍໄດ້. ຢູ່ເຮືອນກໍເອົາໄວ້ສາມອັນເນາະ ສາມແພັກແໝ. ຂະໜົມຈັ່ງຊິເປັນນັ້ນ ລອງໃຫ້ຊີມດູຈ້ະ ເອົາໃຫ້ນຳເນາະ. ເອົາໃຫ້ອັນໜຶ່ງ ສອງອັນ ສອງອັນກໍໄດ້. ເອົາຂະໜົມ ນົບມືກ່ອນ ນົບມື ນົບມືເອົາໄວ້ ນົບມືດີໆດູຫາ. ນົບມືດີ. ເອີ ນີ້ລົດໝາກສະຕໍເບີຣີ ລົດໝາກສະຕໍເບີຣີເດ້ນີ້ ຊີມຕົວນີ້ເບິ່ງ ລົດສະຕໍເບີຣີ. ໂອ້ ນຸ້ມອີ່ຫຼີເນາະ ນຸ້ມອີ່ຫຼີທາງແມ່. ເອົາລອງຊີມເບິ່ງ. ໂອ້ ທາງແມ່ເປັນໄຂ້ຍັງບໍ່ດີຢູ່ບໍ່ແມ່? ແນວອັນນ່າ ກັນບູດ ມັນໄອ ແລ້ວກໍເປັນຫວັດພ້ອມ. ເປັນໄຂ້ຍັງບໍ່ດີແລ້ວເນາະ ທາງແມ່ເພິ່ນກໍໄດ້. ເຫັນຫຼາຍໆຄົນກໍຖາມຫາທາງນ້ອງແຫຼເພິ່ນເດ້. ນ້ອງແຫຼເພິ່ນໄປຢູ່ດິນອັນນັ້ນ ຢູ່ເຮືອນແມ່ເຖົ້າເນາະ. ເພິ່ນຖາມວ່ານ້ອງແຫຼຄືບໍ່ເຫັນລົງຄລິບ ເພິ່ນວ່າ. ບໍ່ຮູ້ນຳເພິ່ນຄືກັນເນາະ ເພິ່ນຄາວຽກນຳ ຖາມນ້ອງລິນນີ້ເດ້ ຜົວນ້ອງແຫຼເພິ່ນບໍ? ລອງຊີມກ່ອນອັນໜຶ່ງໃຫ້ໂທ ລອງເບິ່ງ. ຊີມເບິ່ງດູຫາ. ເປັນຄືກະປູເດ້ ມື້ນີ້ຄືກະປູລົງຄລິບ ບໍ? ໄດ້ສີ ມັນໄດ້ສີວ່າແນວສານກັນບູດ ໄດ້ນ້ອຍໂພດ. ເອົາ ເປັນແນວໃດ ແຊບບໍ? ຄືວ່າເຫັນກິນເອົາ ກິນເອົາ. ແຊບ ລອງຊີມເບິ່ງ. ພາກັນກິນພ້ອມໜ້າພ້ອມຕາມື້ນີ້. ລົດສົ້ມກໍມີ. ເອົາໄວ້ສອງອັນຈະກ່ອນເນາະ ໄອ້ທອງເນາະ. ຈົ່ງໄວ້ກິນແດ່ເດີ ບໍ່ແມ່ນນັ່ງແປັບດຽວລະເບິດ ເບິດເລີຍ ຊິບໍ່ໄດ້ແລ້ວດຽວນີ້. ກິນສອງກ່ອງນີ້ ອັນນີ້ເອົາໄວ້ ພໍລະຊີມອັນດຽວ. ປຸງແປັບດຽວ ເພິ່ນວ່າເບິດແປັບດຽວເນາະ ກໍບໍ່ໄດ້ແລ້ວເນາະ. ແຊບບໍ່ ນ້ອງນ້ອຍ? ນ້ອງນ້ອຍກິນ. ຜູ້ ນ້ອງແຫຼເພິ່ນ ນ້ອງລິນເພິ່ນເອົາປາກແຫນເອົາເລີຍນະວະ. ເພາະວ່າເພິ່ນໃສ່ສານກັນບູດມາ ແລ້ວມັນກໍບໍ່ດຶງເສຍລະ. ບໍ່ ຂອງນ້ອຍໆ ມັນຢູ່ໃນພື້ນຂະໜົມນີ້ ແບບນີ້ເດ້. ເອີ. ໂອ້ຍ ເອົາ ເອົາ ກິນ ກິນ ພາກັນກິນ ກິນ ກິນໃຫ້ມີແຮງເນາະ. ແມ່ນ. ດົນໆຈຶ່ງໄດ້ກິນເທື່ອໜຶ່ງ ທາງເດັກໆເພິ່ນເນາະ. ແມ່ນ. ປ້າ ນ້ອງລິນ ຫຸບເອົາ ຫຸບເອົາ ໃຈເຢັນແມ່ນ້ອງລິນ. ປາໃຫ້ໝູ່ກິນນຳແດ່ ໂອ້ຍ. ເອີ ປາໃຫ້ກິນນຳແດ່. ຍັງເຫຼືອສອງກ່ອງພຸ້ນເນາະ. ໃນເຮືອນເຮົາກໍເອົາໄວ້ ແຕ່ເຮົາກິນກໍບໍ່ໄດ້ເບິດດອກ ບັດໃດຈຶ່ງເອົາມາໃຫ້ນ້ອງໆເພິ່ນ. ສົ້ມ ລົດສົ້ມ ລົດສະຕໍເບີຣີ. ສົ້ມບໍ່ ລົດສະຕໍເບີຣີນະ? ເປັນໃດ ແຊບບໍ່? ນ້ອງນີ້ ແຊບບໍ່? ເວົ້າດັງໆແດ່ ບໍ່ໄດ້ຍິນ. ເພິ່ນຊີມແລ້ວຢູ່ ແຊບ ຢູ່ເຮືອນນະ. ເອົາ ເວົ້າພ້ອມກັນດູຫາ. ແຊບ ແຊບ ແຊບ. ໃຫ້ເວົ້າພ້ອມກັນ ຍັງເວົ້າຄົນລະເທື່ອຢູ່ດີ. ໂຫ ນ້ອງລະນ້ອຍເພິ່ນ. ເອົາ ສະບາຍດີນ້ອງລະນ້ອຍ ຍັງບໍ່ໄດ້ເຫັນຢູ່. ຈັກມາຕອນໃດອັນນີ້? ລອຍ ລອຍມາ. ໂອ້ຍ ນ້ອງລະນ້ອຍນີ້ ລອຍມາກິນຂະໜົມ. ແຊບບໍ່? ແຊບ ແຊບບໍ່ທາງນັ້ນນະ? ແຊບບໍ່? ໂດຍ ດູ. ໂດຍ ເອົາ ບໍ່ໄດ້ຍິນເນາະ ເພິ່ນເວົ້າຄ່ອຍ. ເດ ນີ້ເອົາໃສ່ຖົງໄວ້ທີ່ເກົ່າຈ້ະ. ເອົາ ບາດນີ້ຊິໃຫ້ນ້ອງໆເພິ່ນຂອບບຸນຂອບຄຸນທາງຍາຍຊຳເພິ່ນເນາະ. ເກັບກ່ອນນີ້. ໂອ້ ຕອນນີ້ກະພາກັນກິນ ເບິດສອງກ່ອງເລີຍ. ເບິດສອງກ່ອງເລີຍ ປ້າ ມາແປັບດຽວເນາະ. ເອົາ ໃຫ້ທາງແມ່ເພິ່ນຂອບບຸນຂອບຄຸນກໍໄດ້. ຂອບບຸນຂອບຄຸນເດີ ທີ່ອັນຍາຍຊຳພາຂະໜົມມາໃຫ້ກິນ ກະຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ໂດຍ ສາທຸ. ເອົາ ນ້ອງສາ ບຸນຂອບຄຸນທາງແມ່ເພິ່ນແດ່. ທາງຍາຍຊຳ. ຍາຍຊຳ. ຂໍໃຫ້ຍາຍຊຳຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ແລ້ວແຫຼະ ເພິ່ນເຮັດເປັນໄດ໋. ນ້ອງຕິງໂທຍເດ? ບໍ່ເປັນ. ບໍ່ເປັນ. ຫຼານ້ອຍບັດນີ້. ເອົາເດີ ຫຼານ້ອຍ. ໄດ້ບໍ່ນ້ອງຫຼານ້ອຍນະ? ໄດ້. ເອົາ. ຂອບບຸນຂອບຄຸນຍາຍຊຳເພິ່ນຫຼາຍໆເດີ ທີ່ຝາກຂະໜົມມາໃຫ້ນ້ອງຫຼານ້ອຍເພິ່ນກິນ. ໂດຍ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ໂອ້ ນ້ອງຫຼານ້ອຍເພິ່ນເປັນເດີ. ເພິ່ນນັ້ນນະເປັນກວ່າຂ້ອຍອີກ. ນ້ອງດີເດ້ບັດນີ້. ນ້ອງດີເດ້ ເປັນບໍ່? ນ້ອງດີແກ່ຄືວ່າ ນ້ອງຕິງໂທຍເດ້. ນ້ອງຕິງໂທຍເດ້ ຄືບອກຂອບຄຸນຂອບຄຸນເພິ່ນ. ຂອງຂ້ອຍ ຂອງຂ້ອຍ. ເອົາ ບໍ່ເປັນຫຍັງເນາະ. ໂດຍ ເພິ່ນຍັງບໍ່ເປັນເນາະ ແຕ່ວ່ານ້ອງຫຼານ້ອຍເພິ່ນນີ້ເກັ່ງຫຼາຍ. ເປັນ ເປັນແມ່ນເນາະ. ເກັ່ງ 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 ອີກນ້ອງຫຼານ້ອຍ. ເອົາ ບາດນີ້ເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ກະຂອບບຸນຂອບຄຸນເນາະ ທາງຍາຍຊຳເພິ່ນເນາະ ຝາກຂະໜົມມາໃຫ້ນ້ອງໆກິນເນາະ ພໍ່ແມ່ພີ່ນ້ອງ. ກະຂອບບຸນຂອບຄຸນທາງແມ່ເພິ່ນເນາະ ກໍຂໍໃຫ້ແມ່ເພິ່ນໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກະຂໍໃຫ້ປອດໄພເນາະ ພໍ່ແມ່ພີ່ນ້ອງ. ໂດຍຕອນນີ້ກະທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍກະຂໍຂອບບຸນຂອບຄຸນທາງແມ່ FC ທີ່ເພິ່ນເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ໂດຍທາງນ້ອງທົງກະຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ສະບາຍດີ ສະບາຍດີ.